ມາບາງຫັ້ນນະ ຄືວ່າກຳລັງທ້ວງຖາມວ່ານ້ຳໜັກກຳລັງເພີ່ມຂຶ້ນ ມາບັດນີ້ບັດໂຮບລະບັດນີ້ ເຮັດວຽກຫຼາຍບໍ່? ບໍ່ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ? ໂດຍ. ເປັນຫຍັງຫັ້ນນະ? ເປັນໄຂ້. ເປັນໄຂ້ ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ. ນອນຫຼັບຢູ່ບໍ່? ນອນຫຼັບ. ນອນຫຼັບຢູ່. ໂດຍ. ປ່ວຍອົກຫັກບໍ່? ບໍ່. ແບບໃດຊະ? ເປັນຫົວ. ຍັງວ່າປ່ວຍຄິດຮອດຜູ້ບ່າວຈັກ. ໂອ້ຍ ຄິດຮອດເຮັດຫຍັງ? ເອີ ມີຜູ້ບ່າວແລ້ວບໍ່? ບໍ່ຮູ້ ບໍ່ຮູ້ຈັກມີຈັກບໍ່ມີ. ເອີ ຄິດຮອດຫຍັງ? ໂອ້ ບໍ່ ເລື່ອງເຮືອນນີ້ບໍ່ຄິດ ບໍ່ຄິດບໍ່ຝັນເລື່ອງເຮືອນນີ້. ເລື່ອງເຮືອນຊານນີ້ບໍ່ຄິດບໍ່ຝັນເລີຍວ່າຊິ ຊິໄດ້ ຊິໄດ້ເນາະ. ໂດຍ. ໂອ້ ມາແລ່ນໄວແທ້ນີ້ ຕູບນ້ອຍຈົນຄວາຍນີ້ ໂພດແທ້ນີ້. ເອີ ເອົາ ບໍ່ແມ່ນ ພີ່ນ້ອງ ມືເຈົ້າຂອງຄວາຍເອງ ເນາະ. ເອົາ ຖືວ່າເປີດພາບມານີ້ ພີ່ນ້ອງເນາະ ກັບບັນຍາກາດຟ້າຝົນປອຍປາຍລົງມາອີກເດ້ເນາະ. ມື້ວານນີ້ກໍ ໂອ້ ເອົາເລື່ອງຢູ່ ພີ່ນ້ອງເນາະ. ມື້ນີ້ກໍເລີ່ມອີກແລ້ວ ບ່າຍໂມງນີ້ ອາດຈະເປັນເວລາເກົ່າເວລາເດີມເນາະ. ຮອບເຊົ້າໆນີ້ບໍ່ຄ່ອຍຕົກ ຈະມາຕົກຊ່ວງຮອບບ່າຍໂມງເນາະ. ແຕ່ວ່າຕົກບໍ່ຄ່ອຍແຮງດອກ ພີ່ນ້ອງເນາະ ມັນເປັນບາງພື້ນທີ່. ປະ ບັດນີ້ກໍຕັດພາບມາ ພີ່ນ້ອງເນາະ ມາຫາທາງນ້ອງອອຍກ່ອນ ບັດນີ້ ພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວນຳກັນເນາະ ເພາະວ່າຂຶ້ນມາຮອບນີ້ນີ້ຍັງບໍ່ທັນໄດ້ມາຫາທາງນ້ອງເພິ່ນເລີຍ. ບໍ່ຮູ້ວ່າເປັນຈັ່ງໃດ ພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນ ຫຼາຍພີ່ນ້ອງກໍຍັງຖາມ ແລ້ວກໍຍັງຄິດຮອດຄິດເຖິງທາງອັນອີ່ຫຼ້າເພິ່ນຢູ່ເນາະ ພີ່ນ້ອງເນາະ. ອ່ະ ໄປເບິ່ງນຳກັນ. ເອົ້າ ເປັນຈັ່ງໃດນະ ຄືບາດແຜບໍ່? ນັກຮົບຕ້ອງມີບາດແຜບໍ່? ໂອ້ຍ ເອົາເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ມື້ນີ້ກະຢູ່ເຂດຂອງທາງນ້ອງອອຍກ່ອນເນາະ ພີ່ນ້ອງເນາະ ແລ້ວຈັ່ງເດີນທາງໄປຕໍ່ອີກ. ເພາະວ່າກະນີ້ແຫຼະ ພີ່ນ້ອງ ຫຼາຍຜູ້ຫຼາຍຄົນ ຫຼາຍພີ່ນ້ອງກໍຍັງຄິດຮອດຄິດເຖິງທາງນ້ອງເພິ່ນຢູ່ເນາະ ພີ່ນ້ອງເນາະ. ມາເບິ່ງນຳກັນ ແລ້ວກະທາງຜູ້ເປັນເອື້ອຍກໍໄປເຮັດວຽກເຮັດງານເນາະ ຊ່ວງນີ້ກໍຖືວ່າ ໂອ້ ຊ່ອຍເຫຼືອກັນດີທັງຄອບຄົວນີ້ກັບ ພີ່ນ້ອງເນາະ. ໄປເບິ່ງນຳກັນ ພີ່ນ້ອງເນາະ ທາງນ້ອງອອຍເປັນຈັ່ງໃດ? ຄືດຽວເບິ່ງຄືມີນັກຮົບບາດແຜຕິດໃສ່. ສຽງລົດສຽງລາງນີ້ເດີ ພີ່ນ້ອງເນາະ ເພາະວ່າໃກ້ຖະໜົນຫົນທາງ ທາງເຮືອນທາງນ້ອງເພິ່ນ. ໄປ ເປັນຈັ່ງໃດນີ້? ເອົ້າ ເຮັດຫຍັງອ້າຍນະ? ເຮັດເຮືອນແຫຼະ ພື້ນແຫຼະ. ຮະ? ພື້ນນີ້ແຫຼະ. ຢາກກະມາພຸ້ນ ແຕ່ພູພຸ້ນ ຫາກະມາແຕ່ເຊົ້ານີ້ໄປເອົາ ປູໃສ່ເຮືອນຊັ້ນບໍ່? ໂອ້ຍ ອໍ ອັນເກົ່າມັນຫັກເນາະ. ເອົາ ສັ່ງຕໍ່ເຕີມເອົາ. ຍັງບາດນີ້ມາ ບາດນີ້ນັ່ງກັບຜູ້ບ່າວບໍ່? ບໍ່. ສະບາຍດີ. ໂດຍ ເອົາ ບໍ່ໄດ້ຊື່. ຂ້ອຍຊື່ຫຍັງ? ຂ້ອຍລືມຊື່. ຂ້ອຍລືມຊື່. ໂອ້ຍ ທາຍຊື່ແມ່ ຂ້ອຍຊິມີແນວໃຫ້ເຈົ້າ. ເອົາແມ່ ກໍທາຍຊື່ຖືກ ເອົາແມ່. ຂ້ອຍຊື່ຫຍັງ? ເອີ ຮ້ອງເພງໃຫ້ຟັງບໍ່? ເອົາ ໂອ້ ເປັນໃດນີ້ ມາມື້ນີ້ຄືຈ່ອຍແທ້ບາດນີ້ ລົດຫຸ່ນນະອັນນີ້ເນາະ. ໂອ້ ອ້າວ ເນາະ ມາບາງຫັ້ນນະ ຄືວ່າກຳລັງທ້ວງຖາມວ່ານ້ຳໜັກກຳລັງເພີ່ມຂຶ້ນ ມາບັດນີ້ບັດໂຮບລະບາດນີ້. ເຈົ້າໄປເຮັດຫຍັງຫັ້ນນະ ຄືຈ່ອຍແທ້? ເຮັດວຽກຫຼາຍບໍ່? ບໍ່ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ? ໂດຍ. ເປັນຫຍັງຫັ້ນນະ? ເປັນໄຂ້. ເປັນໄຂ້ ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ? ໂດຍ. ນອນຫຼັບຢູ່ບໍ່? ນອນຫຼັບ. ນອນຫຼັບຢູ່? ໂດຍ. ແຕ່ເຂົ້ານ້ຳນີ້ກິນບໍ່ຄ່ອຍແຊບ? ໂດຍ. ໂອ້ ເປັນຈັ່ງໃດ ມັນເຈັບຄໍແມ່ນບໍ່? ໂດຍ ກິນແບບບໍ່ແຊບ ກິນແລ້ວຄືມັນບໍ່ເຂົ້າປາກ. ກິນແລ້ວມັນບໍ່ເຂົ້າປາກ? ໂດຍ. ກິນແລ້ວມີແຕ່ປຸກຕົກອອກໃຊ່ບໍ່? ແບບ ບໍ່ແມ່ນແບບນັ້ນ. ແບບໃດນະ? ກິນແລ້ວບໍ່ອີ່ມ ມັນບໍ່ແຊບ. ເອີ ກິນໄດ້ຢູ່ ແຕ່ກິນບໍ່ໄດ້ຫຼາຍ. ໂດຍ. ນີ້ບໍ່? ແຕ່ມື້ເຊົ້ານີ້ກະນ້າສາວເຮົາແກງໝາກໝີ່ນີ້ກະບໍ່ແຊບກິນ. ເອົາໝາກໝີ່ນີ້ມາແກງ? ໂດຍ. ໝາກໝີ່ໃນກົກນີ້ບໍ່? ໂດຍ. ແກງໃສ່ຫຍັງນີ້ນະ? ບໍ່ຮູ້. ຮະ? ເອີ ແກງໝາກໝີ່. ໂດຍ. ມັນກໍບໍ່ແຊບຄືຊີ້ນໄຂ່ເດ້ເນາະ. ໂອ້ ລົດຫຸ່ນເດ້ນີ້ເນາະ. ບໍ່. ໂອ້ ເອົາເນາະ ຊ່ວງນີ້ຢ່າປາກລະ ຢ່າປາກ ຢ່າປາກ. ຂ້ອຍບອກບໍ່ ໄປກົດຊື່ຂ້ອຍມາໃຫ້ໄດ້ ໄປກົດຊື່ວ່າຂ້ອຍຊື່ຫຍັງ ແລ້ວຂ້ອຍຊິມີແນວມາໃຫ້ ເອົາບໍ່? ເອົາບໍ່ຂະໜົມ? ໄປ ເຈົ້າໄປກົດຊື່ກ່ອນເດີ ໄປ ໄປກົດຊື່ແລ້ວຈັ່ງຍ່າງມາຫາຂ້ອຍເດີ ວ່າຂ້ອຍຊື່ຫຍັງ. ເອີ ເນາະ ເອົາຢາເດີ ຢູ່ດີມີແຮງ. ໂດຍ ຂອບໃຈ. ທາງອາຍາເດ້ ສະກິນເຂົ້ານ້ຳຊ້ຳປາແຊບຢູ່ບໍ່? ແກງຫົວເລີຍ. ໄອຕະຫຼອດເລີຍ. ໄອຕະຫຼອດ I love you ບໍ່? ແມ່ນອີ່ຫຼີ ຄືມາໄອລູກໄອເບັນແທ້? ໄອ ມັນຢາກເຂົ້າກະດິນນະລູກເອີຍ. ຮະ? ມັນຢາກເຂົ້າກະດິນເລີຍ ມາໄອຕະຫຼອດນີ້. ແບບໃດກໍລະ? ເສຍ. ໄອແລ້ວຢາກເຂົ້າຂີ້ດິນ. ເອົ້າ ເຂົ້າໄປເຮັດຫຍັງຂີ້ດິນນະ? ເອົາແລ້ວ ຕາຍກໍເຂົາພັງເອົາ. ໂອ້ ເປັນຕົວຕາຫອນໃສ່ຕົວເອງແທ້ນີ້. ກໍນັ້ນແຫຼະ ຂ້ອຍເວົ້າຢູ່. ໂອ້ຍ ໄອຊື່ໆ I love you ເຂົາຮ້ອງນັ້ນ ໄອແບບ ບໍ່ແມ່ນວ່າໄອເນາະ ອ່ານເວົ້າແລ້ວກໍໄອໃສ່ໂລດເນາະ. ໄອດີເນາະ ໄອນີ້. ເອີ ທາງເຈົ້າເດ້ສະ ປ່ວຍແບບອັນນີ້ບໍ່? ປ່ວຍອົກຫັກບໍ່? ບໍ່. ແບບໃດຊະ? ວຽນຫົວ. ຍັງວ່າປ່ວຍຄິດຮອດຜູ້ບ່າວຈັກ. ໂອ້ຍ ຄິດຮອດເຮັດຫຍັງ? ເອີ ມີຜູ້ບ່າວແລ້ວບໍ່? ບໍ່ຮູ້ ບໍ່ຮູ້ຈັກມີຈັກບໍ່ມີ. ເອີ ຄິດຮອດຜູ້ບ່າວປ່ວຍເດ້ເນາະ. ໂອ້ຍ ເອີ ຈັກຄິດຮອດຫຍັງ? ໂອ້ ບໍ່ ເລື່ອງເຮືອນນີ້ບໍ່ຄິດ ບໍ່ຄິດບໍ່ຝັນເລື່ອງເຮືອນນີ້. ເລື່ອງເຮືອນຊານນີ້ບໍ່ຄິດບໍ່ຝັນເລີຍວ່າຊິ ຊິໄດ້ ຊິໄດ້ເນາະ. ໂດຍ. ຈ່ອຍຍ້ອນເປັນໄຂ້. ຈ່ອຍຍ້ອນເປັນໄຂ້. ໂດຍ. ເປັນຫວັດເປັນໄອນີ້ແຫຼະເນາະ. ເອີ ຍັງບໍ່ເຊົາຢູ່ບໍ່ດຽວນີ້ກະ? ໂດຍ. ຍັງປວດຢູ່. ສີ່ມື້ແຕ່ມື້ນີ້. ສີ່ມື້ນີ້ແລ້ວ. ໂດຍ. ມື້ອື່ນກໍຍັງບໍ່ຫາຍ ກໍຫ້າມື້. ເປັນຫ້າມື້. ໂດຍ. ໄປສີດຢາແລ້ວບໍ່? ເຈົ້າເຮັດນີ້ໄດ້ຊະ? ສີດຢາ ຢ້ານເຈັບ. ອ້າວ ຢ້ານມັນເຮັດຫຍັງ? ຢ້ານເຈັບ. ຕ້ອງໃຫ້ຢາຫັ້ນມາເຈັບເຮົາ ເຮົາຊິຢ້ານມັນເຮັດຫຍັງເນາະ ແມ່ຕູ້? ດຽວມັນເປັນໄຂ້ຕື່ມ. ສີດຢາ. ເອີ ເອົາເນາະ ເລື່ອງເຮືອນເລື່ອງຊານນີ້ກະບໍ່ຄິດເນາະ. ໂດຍ. ວາສະໜາເຖິງກະໄດ້ ວາສະໜາບໍ່ເຖິງກະບໍ່ໄດ້. ຄືເຮົາຫັ້ນແຫຼະ ບໍ່ຂະຫຍັນກະບໍ່ໄດ້ຫຍັງ ນີ້ກະຄືກັນເນາະ. ຂຶ້ນຢູ່ກັບເຮົາເບິດຫັ້ນແຫຼະລູກເອີຍ. ໂດຍ. ຂຶ້ນນຳເຮົາ ແລ້ວຂຶ້ນກັນໃນຄອບໃນຄົວນຳແດ່ເນາະ. ທຸກຢ່າງມັນກໍມີການມຸມມອງທີ່ໃຫ້ເຮົາເຫັນ ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະ. ໂດຍ. ຖ້າເຮົາມີການປ່ຽນແປງ ຖ້າເຮົາມີການພັດທະນາ ຖ້າເຮົາມີການທີ່ຈະມຸມມອງໃຫ້ມັນ ການປ່ຽນແປງທີ່ເຮົາຢູ່ນີ້ກໍອາດຈະເປັນໄປໄດ້ເນາະ. ໂດຍ. ອາດຈະບໍ່ແມ່ນຕອນນີ້ ຫຼືວ່າອະນາຄົດຂ້າງໜ້າກໍເປັນໄປໄດ້. າະວ່າມັນຂຶ້ນຢູ່ກັບຕົວເຮົາເອງເນາະ ຫຼືວ່າທາງໃນຄອບໃນຄົວຫັ້ນແຫຼະ. ນັ້ນແຫຼະພີ່ນ້ອງເອີຍ. ຈັ່ງໃດຊະ ຍັງບໍ່ທັນໄດ້ນັ້ນບໍ່? ຍັງ. ຫຼືວ່າກິນເຂົ້າ? ກິນແລ້ວ. ກິນແລ້ວ. ໂດຍ. ກິນໜ້ອຍໜຶ່ງກະອີ່ມແລ້ວທ້ອງ. ຈ່ອຍເນາະ ຫຸ່ນດີເລີຍ. ໂອ້ ແຕ່ມື້ວານນີ້ກິນແຕ່ຕອນເຊົ້າ ຕອນແລງບໍ່ໄດ້ກິນເລີຍ. ກິນຫຍັງກໍບໍ່ແຊບ. ເປັນຈັ່ງໃດຊະ ທາງເອື້ອຍເຈົ້າເດ້ ມາຍັງຢູ່ເຮັດວຽກເຮັດງານຄືເກົ່າຢູ່ບໍ່? ອອກແລ້ວລາວວ່າ. ເອົ້າ ເປັນຈັ່ງໃດນະ? ວຽກຫົວໜ້າ ຫົວໜ້າໃໝ່ອີກເຂົາລາວວ່າ ຫົວໜ້າເຂົາ ແລ້ວກະສັ່ງເຮັດວຽກນີ້ເຮັດວຽກນັ້ນໜັກແຮງ ແລ້ວກະອອກ. ອໍ ປ່ຽນເຮັດງານ ປ່ຽນຫົວໜ້າໃໝ່. ໂດຍ. ກໍເລີຍສັ່ງເຮັດວຽກງານໜັກກວ່າເກົ່າ ກໍເລີຍບໍ່ໄຫວ. ໂດຍ. ລາວສອງຄົນອອກມື້ນີ້. ອອກມາພ້ອມກັນເລີຍ. ໂດຍ. ບັດນີ້ບໍ່ໄດ້ໄປເຮັດວຽກບໍ່ບັດນີ້ນະ? ໂດຍ. ຊອກຫາໃໝ່ອີກ. ຊອກຫາເຮັດວຽກໃໝ່ອີກເນາະ. ໂດຍ. ຫາກໍມາມື້ນີ້ບໍ່? ໂອ້ ອັນລາວເຮັດງານຫຍັງເກາະ ກ່ອນໜ້ານະ ບໍ່ສຽງລືມໄດ໋. ງານປັດກວາດບ່ອນເຂົາຕີນົກ. ປັດກວາດໝ່ອງຕີນົກ. ໂດຍ. ສະນຸກເກີນີ້ບໍ່? ແມ່ນ. ອໍ ຢູ່ໃສນະ? ພຸ້ນ ຢູ່ບ່ອນນັ້ນ. ໝ່ອງເຂົາເຈົ້າຕີໄກ່ຫັ້ນບໍ່? ໂດຍ. ອໍ ເຮັດງານຢູ່ຫັ້ນບໍ່ຊັ້ນ? ອໍ ຕອນລາວໄປນັ້ນ ລາວວ່າສະບາຍ ຕອນຫົວໜ້າເກົ່າ ບັດນີ້ຫົວໜ້າເກົ່າກໍອອກ ຫົວໜ້າໃໝ່ອີກເຂົ້າ ວຽກໜັກ. ອໍ ສັ່ງຫຼາຍຢ່າງຫຼາຍແນວໂພດ. ໂດຍ. ກໍເລີຍບໍ່ໄຫວເນາະ. ງານລະມັນເຂົ້າຫຼາຍ ແລ້ວກໍແບບລາວວ່າຍັງບໍ່ຈົບ ເຮົາບໍ່ໄດ້ຖາມລາວ ກໍບໍ່ຮູ້. ເອົາຊະ ມັນກໍບໍ່ໄຫວ ກັບມັນບໍ່ຄຸ້ມ ເຮົາກໍອອກມາໃໝ່ເນາະ. ໂດຍ. ຫາວຽກງານໃໝ່. ຕອນນັ້ນກໍມີວຽກຕອນນັ້ນ ແລ້ວກໍຕອນທີມງານຍັງບໍ່ໄດ້ເຂົ້າຖ່າຍເອື້ອຍມາຍນັ້ນກໍມີແລ້ວ 2.8 ລ້ານເງິນລາວ ລາວວ່າ. ຢູ່ໃສ? ຢູ່ບ້ານກະຫານ. ມັນກໍຄັນກິນເຂົ້າເອງລະ 3 ລ້ານ ກິນເຂົ້າຫວຽດລະກະ 2.8 ລ້ານ. ແລ້ວກະມື້ນີ້ລາວວ່າຊິໄປ ແລ້ວກະມື້ອື່ນພໍດີວ່າທີມງານເຂົ້າຖ່າຍເອື້ອຍມາຍເລີຍ. ແລ້ວກະບໍ່ໄດ້ໄປອີກ. ເນາະ ແລ້ວຈັ່ງຫາວຽກໃໝ່ຊະເນາະ. ໂດຍ. ໂອ້ ໄປຍ່າງລົງໄປເບິ່ງທີ່ດິນອີກກ່ອນ ໄປ. ຄ່ອຍເດ້ ໂອ້ ຄືຊິລົ້ມແທ້ນີ້. ເນາະ ບໍ່ແມ່ນປ່ວຍຄິດຮອດຜູ້ບ່າວບໍ່ຈັກ. ໂອ້ຍ ຄິດຮອດໃຫ້ຫຍັງຜູ້ບ່າວ. ໂອ້ ມັນຊິລົ້ມເດ້ ເຮືອນຫຼັງນີ້ກໍເນາະ ມັນເຊເດ້ນີ້ເນາະ. ໂດຍ. ເນາະ ລະວັງເດ້ນີ້ ຍ່າງເດັກນ້ອຍມາຫຼິ້ນຢູ່ໃຕ້ພື້ນນີ້ເດີ. ໂຈນແບບບຶ້ມລົງເດ້. ປ້າ ເນາະ ເປັນຈັ່ງໃດອັນນີ້ເນາະ ຄືແຫ້ງຫ່ຽວໂຫຍແທ້ນີ້. ຫຶ ໄປຍ່າງລົງໄປພຸ້ນກ່ອນກໍໄດ້. ອັນໂຕນັ້ນ ອັນເອົາດິນມາກອງໄວ້ ຍັງບໍ່ທັນໄດ້ເຄຍຢູ່ອັນນັ້ນເນາະ. ໂດຍ. ຂອງປູກຂອງຝັງກໍຫ່ຽວຕາຍເບິດແຫຼະນີ້ ຄືແຕ່ຮາກ ເຫຼືອແຕ່ລຳ. ໂອ້ ນີ້ເດ້ເນາະ ຜັກອີເລີດບໍ່ນີ້? ໂດຍ. ດິນນີ້ຍັງຫຼາຍຢູ່ ຄັນວ່ານັ້ນກໍຖົມຂຶ້ນອີກເນາະ. ໂດຍ. ເອົາດິນນີ້ກໍພໍເຮົາວ່າຊິໄປຖົມກ່ອນ ແລ້ວກໍຢ້ານຝົນຕົກ. ໂດຍ. ປະຕູລາວເອີ້ນຫຍັງເນາະບັດ ຫຍັງປະຕູ? ມີຂອງດີໄປຈັກນີ້ບໍ່? ໂອ້ ໂດຍ ໂດຍ ຈັກໜ່ອຍເຮົາໄປ ຈັກໜ່ອຍເຮົາໄປ. ໄປຍ່າງເລາະເບິ່ງພຸ້ນກ່ອນກໍໄດ້ລະ. ນີ້ມັນແໜ້ນຢູ່ແຖວນີ້ເນາະ. ໂດຍ. ມັນແໜ້ນຢູ່ແຖວນີ້ ແຕ່ວ່າກໍຄືເວົ້າຫັ້ນແຫຼະ ຕ້ອງຫາດິນມາໃສ່ອີກຈັກໜ້ອຍໜຶ່ງເນາະ. ເອົາ ມອງແຕ່ດິນກ່ອນເນາະ. ໂດຍ. ເອົາ ອັນນີ້ບໍ່ແມ່ນວ່າມັນຂຶ້ນຢູ່ກັບບຸນວາສະໜາ ບາງເທື່ອມັນກໍຂຶ້ນຢູ່ກັບຄອບຄົວເຮົາເອງເດີລູກເດີ. ໂດຍ. ເຈົ້າອາດຈະຮູ້ດີຢູ່ແກ່ໃຈເນາະ ບາງເທື່ອບາງທີ. ໂດຍ. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນ ອາດຈະບໍ່ແມ່ນນຳເຈົ້າ ຫຼືວ່າຈະເປັນນຳຄອບຄົວກໍໄດ້ ເຈົ້າອາດຈະຕັ້ງຫວັງໄວ້ເພື່ອຢາກໃຫ້ມີແນວດີໆເຂົ້າມາໃນຕົວເຈົ້າເອງຫັ້ນ ຫຼືວ່າໃນຄອບຄົວ ແຕ່ວ່າບາງເທື່ອບາງທີເນຍ ມັນກະມີຄຳທີ່ມັນບໍ່ດີບໍ່ງາມອອກໄປ. ມຸມມອງທີ່ເພິ່ນເຫັນ ແລະ ເພິ່ນຮັບຮູ້ ເພິ່ນກະບໍ່ໂອເຄປານໃດ. ໂດຍ. ເນາະ. ເພາະສະນັ້ນກະໃຫ້ຕົວເຮົາເອງນີ້ແຫຼະ ໃຫ້ປັບລະດັບຂຶ້ນ ຄືເຈົ້າຍ່າງຂຶ້ນບັນໄດຫັ້ນແຫຼະເດີ. ໂດຍ. ມື້ນີ້ເຈົ້າຍ່າງຂຶ້ນໜຶ່ງກ້າວ ມື້ໜ້າເຈົ້າກໍຕ້ອງຍ່າງຂຶ້ນສອງ. ໃຜເຂົ້າມານີ້ກໍຕ້ອງປັບລະດັບຂຶ້ນ ໃຫ້ເພິ່ນເຫັນ ໃຫ້ເພິ່ນວ່າເຮົາແຕ່ລະມື້ນີ້ມີຫຍັງແດ່ເນາະ. ໂດຍ. ເອົາງ່າຍໆຊະ ເຮົາມີຂອງດີຫຍັງ ເຮົາຢາກໂຊ ປະມານນີ້ແຫຼະ. ຮຽນຮູ້ໄປເລື້ອຍໆເນາະ. ໂດຍ. ອັນແມ່ກໍບໍ່ໄດ້ໄປເຮັດວຽກບໍ່ມື້ນີ້ນະ? ໂດຍ. ຖືວ່າອັນເຂົ້າໄດ້ໃສ ຍັງບໍ່ທັນໄດ້ພໍຮູດບໍ່? ພໍ່ເຮົາວ່າຊິໄປຮູດມື້ນີ້ ແລ້ວກະຮູດຜູ້ດຽວ ຢ້ານຂອງພໍ່ເຮົາວ່າ ບໍ່ຮູ້ຈັກພໍ່ເຮົາວ່າແນວໃດແຕ່ມື້ເຊົ້ານີ້. ແລ້ວກະໃຫ້ຂ້ອຍ ໃຫ້ເປັນໄຂ້ກ່ອນ ແລ້ວກະມື້ອື່ນ ຄັນຂ້ອຍຫາຍ ແລ້ວກະເອົານ້ອງ ແລະ ພໍ່ເຮົາ ເອື້ອຍເຮົາໄປຮູດເຂົ້າ. ຈັ່ງເຂົ້າກໍເລີ່ມແກ່ແລ້ວເນາະ. ໂດຍ ເລີ່ມສຸກແລ້ວ. ໂດຍ ໂດຍ. ເອົາ ອັນນີ້ເນາະ ຊ່ວງນີ້ກໍຈັ່ງວ່າກັນ. ແມ່ນຫຍັງບາດນີ້? ຈຳຊື່ໄດ້ແລ້ວໃດບາດນີ້. ມາໃໝ່ ມາໃໝ່ ມາ. ເປັນຫຍັງເກາະ ເອີ້ນຊື່ນີ້ໄດ້ເກາະ? ບໍ່ສຽງ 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 ບໍ່ສຽງ. ໂອ້ ສະກົດຊື່ໄດ້ແລ້ວບາດນີ້. ເກັ່ງແລ້ວບາດນີ້ເນາະ. ເອົາ ນ້ອງອ້ອຍຈັບກ້ອງຊີ້. ເຈົ້າຈຳຊື່ຂ້ອຍໄດ້ບໍ່? ຫື? ຫື? ຈຳຊື່ຂ້ອຍໄດ້ບໍ່? ໄປໃສ? ມາແດ່ແມ່. ໂອ້ຍ ເຮັດກະບາບລາວພີ່ນ້ອງ ຢຽບລົງມູນປ່າພຸ້ນ. ດຽວຈັ່ງໄປເອົາຂະໜົມເດີ. ໂອ້ຍ ໄປຫາທາງປະຕູກ່ອນພີ່ນ້ອງເອີຍ. ໂອ້ຍ ສະກົດຊື່ໄດ້ແລ້ວບາດນີ້ເນາະ. ໃຊ່ປະຕູ ໃຊ່ນະ. ເອີ້ນຫຍັງຢູ່ນີ້? ເອີ້ນຫຍັງເກາະ? ຫື? ໃສ? ອາຈໍ ອາຈໍ ເຈົ້າບໍ່ເຄີຍກິນຂອງສັດ. ໃສເອີ້ນມາ ເອີ້ນມີຫຍັງນີ້ນີ້? ເອີ້ນເຮົາມາຫຍັງ? ຂອງດີບໍ່? ໃສນະ? ໃສ? ແມ່ນບໍ່ເນາະມື້ນີ້? ຂາຍຕົວໜຶ່ງແລ້ວ ຂາຍ 15. ນີ້ເຮົາໃຫ້ໂຕກິນປາ. ໂອ້ ກະຮອກ. ເອົາ ຈີ້ຫຼາຍບໍ່ໄດ້ແລ້ວເນາະ ເອົາຂຶ້ນໄປບໍ່ໄດ້. ເອົາແມ່ນເຈົ້າຈີ້ແລ້ວ. ຈັກຊິເອົາໄປເຮັດກິນແນວໃດບາດນີ້ ບໍ່ມີຄົນ ເອົາຄົນເຮັດກິນ ເນາະ. ວານນີ້ເຮົາເອົາເມືອ. ຫື? ວານນີ້ເຮົາເມືອແຕ່ເຊົ້າ ເຮົາກິນຕົວໜຶ່ງ. ເອົາໄວ້ຊະປະຕູເອີຍ. ຄັນໜູນະຫາເອົາຢູ່ ແຕ່ວ່າກະຮອກອັນນັ້ນຢູ່ ແຕ່ວ່າມັນບໍ່ມີ ຄົນເຮັດກິນໄດ໋. ປົກກະຕິຄັນເອື້ອຍນີ້ລາວມາ ລາວຢູ່ບ້ານດົງນີ້ນະ ເຮົາຊິໃຫ້ລາວນັ້ນຢູ່ ເຮົາຊິຂົ້ວເຜົາ ຂົ້ວເຜົາໄວ້ໃຫ້ລາວເຮັດກັບເຂົ້ານະ. ເອົາໄວ້ຊະປະຕູເອີຍເດີ. ໂດຍ. ເອົາໄວ້. ເຈົ້າຂາຍໂຕໜຶ່ງຊັ້ນບໍ່? ໂດຍ. ໂອ້ ກະຮອກເນາະ. ເຮົາກິນໂຕໜຶ່ງ ອັນນີ້ເຮົາແມ່ນ ອັນເຈົ້າກິນ ເຈົ້າກໍເຄີຍກິນຂອງສັດປ່າເດ້. ກິນຢູ່ ອັນນີ້ເຮົາກໍກິນຢູ່. ໜູກະຮອກຫຍັງກໍກິນຢູ່ ບໍ່ໄດ້ວ່ານັ້ນເນາະ ມັນເປັນຂອງປ່າ ເຮົາກໍມັກຢູ່ ແຊບ. ໂດຍ. ກໍສຸດນຳອັນນີ້ແລ້ວເນາະ. ແມ່ນຟັງເຈົ້າ ເຈົ້າຈະກິນ. ບໍ່ ເອົາໄວ້ຊະໂຕນີ້ເດີ. ໂດຍ. ເອົາຮອບໜ້າກໍໄດ້. ໂດຍ ໂດຍ ເອົາໄວ້ກິນຊະໃນຄອບຄົວຫັ້ນນະເດີ. ໂດຍ ໂດຍ. ເອົາ ມັນມານ ດຽວເອົາໂຕໃຫຍ່ ເອົາໜູພຸກເດີ. ໂດຍ ໂດຍ. ເອົາຊ່ຳແຂ້ງນີ້ເດີ. ດຽວເຮົາຊິມາຢ້ຽມຢາມໃໝ່ເດີປະຕູເດີ. ໂດຍ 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 ໂດຍ. ເອົາໄວ້ໂລດອັນນ່ະເດີ. ໂດຍ ໂດຍ. ໄປນ້ອງອອຍ ເຮົາເມືອເຮືອນພຸ້ນກໍໄດ້ບາດນີ້ເດີ ປະຕູເດີ ກັບກ່ອນເດີ. ໂດຍ ໂດຍ ໂດຍ. ໂດຍ ເອົາໄວ້ໂລດອັນນີ້ເດີ. ໂດຍ ໂດຍ. ໄປ ຍ່າງ. ເບິ່ງກ່ອນຊິມີຫຍັງເດ້ໃຫ້. ໂອ້ຍເນາະ ປູນ ນ້ອງໂອກໄປແລ້ວ ສຽງຫົວກະຄັກດີ. ໄປ ນີ້ກະຕູບນ້ອຍເນາະ ທາງນ້ອງມາຍັງບໍ່ທັນໄດ້ມາມ້າງຢູ່. ໂດຍ. ເອົາໄວ້ ອັນນີ້ກໍເປັນເສົາໄມ້ເສົາຕອກລາວເນາະ ປະໄວ້ນີ້ຢູ່. ໂອ້ຍ ແກ້ວມັງກອນບໍ່ມີຈັກໜ່ວຍເລີຍເນາະ. ໝົດແລ້ວ. ແລ້ວເນາະ. ເບິ່ງກ່ອນເດ້ໃຫ້ ເອົາ ນ້ອງອອຍ ອັນນີ້ເປັນຖົງຍັງຊີບ ທາງຄອບຄົວສີຊຽງໃໝ່ເດີລູກເດີ. ໂດຍ. ເອົາ ມີນີ້ແຫຼະ ຖືວ່າມີຄົບເບິດເລີຍ. ມາມ່າ ປາກະປ໋ອງ ພິກ ພິກບໍ່ມີເນາະ ມີແຕ່ປາແດກ ແປ້ງນົວ. ໂດຍ. ເກືອຫຍັງຢູ່ນີ້ແຫຼະເດີ. ເອົາດູ. ໂດຍ ຂອບໃຈ. ເອົາແບ່ງກິນເນາະ. ໂດຍ. ເອົາ ເຈົ້າເອົາວາງໄວ້ຫັ້ນກ່ອນກໍໄດ້ ດຽວຂອບມຸກຂອບໃຈທາງຜູ້ໃຫຍ່ເພິ່ນກ່ອນ. ໂອ້ຍ ສາທິດແລ້ວນີ້ ເອົາຫຍັງເດ້ໃຫ້ເນາະ ນ້ອງສາທິດນີ້ຊິເອົາຫຍັງໃຫ້ບາດນີ້ ຄືບໍ່ມີຫຍັງແທ້ນີ້ ຂະໜົມກໍບໍ່ມີ. ເຈົ້າເອົາປາກະປ໋ອງເນາະ ເນາະ ເອົາປາກະປ໋ອງກໍໄດ້ເບິ່ງ. ເອົາປາກະປ໋ອງໃຫ້ລາວຈັກສອງປ໋ອງ. ເອົາ ປາກະປ໋ອງສອງປ໋ອງເດີ. ໂດຍ. ຢ່າພາ ຢ່າພາ ເອົາຂະໜົມນີ້ເອົາ ໃສ່ ເອົາສາມຫໍ່. ໂອເຄວ່າຊັ້ນ. ເອົາ ຂອບໃຈ ຂອບໃຈ. ໄປເບິ່ງເດີ ເບິ່ງລົດເດີ. ນ້ອງອອຍ ດູ ດຽວ ຂອບໃຈ. ໄປ ມາພີ້ກ່ອນກໍໄດ້ບາດນີ້. ເອົາແຫຼະ ເອົານົບມື ອັນ ຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່ລູກເດີ. ຄອບຄົວສີຊຽງໃໝ່ເນາະ ເປັນຖົງຍັງຊີບນີ້ແຫຼະ ເອົາໄວ້ກິນ. ເອົາເນາະ ຂອບໃຈເດີ ທັງພໍ່ແມ່ໃຈດີ ທັງເອື້ອຍໃຈດີ ທັງອ້າຍໃຈດີ ທັງຢູ່ປະເທດໄທ ຢູ່ປະເທດລາວ ກະໃຫ້ໂຊກດີ ໃຫ້ສຸກໝານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດມີແຕ່ໂຊກດີ ໃຫ້ອາຍຸຍາມຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຫາກປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ເອົາ ຫາຍໄວໆເນາະ. ໂດຍ. ດຽວມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ໄປ ບໍ່ຊຽງຫາໄປຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ໂດຍ. ສະບາຍດີ. ໂດຍ ໄປເນາະ. ໂອ້ຍເນາະ ລົດຫຸ່ນເນາະ ຢາກລົດຫຸ່ນຄືບໍ່ຊຽງກໍບໍ່ບອກອັນນີ້ເນາະ. ບໍ່ໄດ້ລົດຫຸ່ນ. ໂອ້ຍ ພີ່ນ້ອງເອີຍ ຄັນວ່າເຈັບໄຂ້ໄດ້ປ່ວຍມານີ້ ໂຮບລົງໂລດແຫຼະ ແປັບດຽວ. ກັບໄຂ້ລາວຍືດຫ່າງ ລາວເປັນຜູ້ໃຫຍ່ແດ່ລະພີ່ນ້ອງເນາະ ວ່າຊ່ວງ 12 13 ນີ້ກໍເລີ່ມເປັນແສບເປັນສາວ. ໄປລະພີ່ນ້ອງເນາະ ແວະວົນວຽນມາຢ້ຽມຢາມຖາມຂ່າວ ພູດຄຸຍນຳກັນເນາະ. ທາງເລື່ອງເຮືອນຊານວາດສະໜາ ກະທາງນ້ອງເພິ່ນກະບໍ່ໄດ້ຄິດໄດ້ຝັນດອກພີ່ນ້ອງເນາະ ວ່າຊິ ເພິ່ນຊິບໍ່ຄືແລ້ວລະວ່າຊັ້ນເນາະ. ເອົາ ເຮົາກໍເບິ່ງຕິດຕາມເບິ່ງນຳກັນເປັນຕໍ່ໄປພີ່ນ້ອງເນາະ. ອາດຈະເລື່ອງລາວທີ່ຜ່ານມາອາດຈະແຍ່ ແຕ່ວ່າປັດຈຸບັນອາດຈະດີເນາະ. ເຮົາກໍເບິ່ງນຳກັນຍາວໆ ພີ່ນ້ອງເອີຍເນາະ. ປະເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງຄອບຄົວສີຊຽງໃໝ່ເດີເນາະ ເປັນຖົງຍັງຊີບ ແນວຢູ່ແນວກິນເນາະ ພໍຊິບັນເທົາທຸກ ອາຫານການກິນເນາະ. ເພາະວ່າຖ້າເຂົາເຈົ້າຊື້ນີ້ກໍເບິດຫຼາຍເດ້ນີ້ພີ່ນ້ອງເອີຍ ເພາະວ່າເຄື່ອງຂອງກໍແພງຊ້ຳເນາະ. ອັນນີ້ກໍພໍໄດ້ຊ່ອຍ ພໍໄດ້ບັນເທົາເນາະ ຈາກທາງຄອບຄົວສີຊຽງໃໝ່ເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ເອື້ອຍກັບອ້າຍເນາະ. ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດ ຫຼືວ່າເຮັດແລ້ວກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມຄອບຄົວ. ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ອອກດອກອອກຜົນ ປະສົບຄວາມສຳເລັດ ໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເນາະ. ມື້ນີ້ລາໄປກ່ອນ ບາຍບາຍເດີເນາະ ສະບາຍດີ.